ກອບ. ແຊບອີ່ຫຼີ. ສະບາຍດີເພື່ອນໆ, ມື້ນີ້ກໍມາພົບກັບຊ່ອງດາວິງອີກແລ້ວເນາະ. ມື້ນີ້ດາວິງຈະພາທຸກຄົນມາເຮັດປົ່ນປານິນເນາະ. ສ່ວນປະສົມຈະມີໃບຂີ້ຫູດ ແລ້ວກໍສີໄຄ ໝາກເຜັດ ກະທຽມ ຫອມບົ່ວເນາະ. ຕົວນີ້ເຮົາສຽບໄວ້ແລ້ວເນາະ. ດຽວກ່ອນອື່ນເຮົາກໍຕ້ອງໄປຄ້າງໝໍ້ກ່ອນເນາະເພື່ອນໆ. ໂອເຄ. ເຮົາກໍມາຄ້າງໝໍ້ເພື່ອນໆ. ຕັ້ງໝໍ້ ໃສ່ນ້ຳ ຖ້າໃຫ້ມັນເດືອດເນາະ. ແລ້ວເຮົາກໍເອົາຫົວສີໄຄ ໃບຂີ້ຫູດ ແລ້ວກໍເອົາປາລົງເນາະ. ເຮົາຈະສຽບໝາກເຜັດປະໄວ້ເນາະ, ເຮົາຈະໄປເຜົາໄຟ. ເອົາເຜັດເຮັດຫຍັງ? ເອົາໄປເຜົາໄຟ ໄປປີ້ງ. ປີ້ງໃສ່ຫຍັງ? ປີ້ງໃສ່ປົ່ນປາ. ຄືໝາກເຜັດນີ້ ຖ້າມັກເຜັດກໍໃສ່ຫຼາຍເນາະເພື່ອນໆ, ຖ້າບໍ່ມັກເຜັດກໍໃສ່ໜ້ອຍເນາະ. ເຮົາຈະໃສ່ຫຼາຍໜ້ອຍໜຶ່ງ ເພາະວ່າເຮົາເປັນຄົນມັກກິນເຜັດຢູ່ແລ້ວ. ໂອເຄ. ນີ້ ຮຽບຮ້ອຍແລ້ວ. ຫຼັງຈາກນັ້ນເຮົາກໍໄປເຜົາໄຟເນາະເພື່ອນໆ. ປີ້ງກ່ອນເນາະ. ດຽວເຮົາຈະຕົ້ມຕໍ່ອີກໜ້ອຍໜຶ່ງເນາະເພື່ອນໆ ເພື່ອໃຫ້ໝາກເຂືອມັນເປື່ອຍກວ່ານີ້ເນາະ. ປາມັນສຸກແລ້ວ. ຕົ້ມປາແລ້ວເນາະເພື່ອນໆ ເຮົາກໍເອົານ້ຳປາແດກໃສ່ເນາະ. ອັນນີ້ເຮົາເອົານ້ຳປາແດກ ປາແດກສຸກແລ້ວ ເອົາລົງໃນປາເນາະ. ເອົາບ່ວງໜຶ່ງກໍພໍແລ້ວ. ຕົ້ມກັບປາເລີຍ. ດຽວອີກນິດໜຶ່ງ. ໂອເຄ ປາເຮົາສຸກແລ້ວເນາະເພື່ອນໆ ເຮົາກະຕັກປາຂຶ້ນມາເລີຍເນາະ ປະໃຫ້ມັນເຢັນ ເຮົາກະມາເຮັດປົ່ນເນາະເພື່ອນໆ. ສຸກໄດ້ທີ່ແລ້ວ. ວ້າວ. ຕັກຂຶ້ນມາ. ຕັກມະເຂືອພ້ອມເນາະ ມະເຂືອທີ່ເຮົາຕົ້ມໄວ້ນຳປາ. ຫຼັງຈາກທີ່ເຮົາຕົ້ມປາຮຽບຮ້ອຍແລ້ວເນາະ ເຮົາກໍມາເຜົາກະທຽມ ຫອມບົ່ວ ໝາກເຜັດເນາະ ເພື່ອຕຳເຮັດແຈ່ວນັ້ນເອງເນາະເພື່ອນໆ. ນີ້ຄືເຮົາແກະກ້າງປາມັນອອກເນາະເພື່ອນໆ. ທຽມ ຫອມບົ່ວທີ່ເຮົາຈີ່ໄວ້ ໃສ່ລົງໄປ. ຕຳໝາກເຜັດໃຫ້ມັນລະອຽດເລີຍເນາະເພື່ອນໆ. ຈາກນັ້ນເຮົາກໍເອົາຜັກຫອມທີ່ເຮົາຊອຍໄວ້ເນາະ ໃສ່ລົງໄປ. ຄົນເລີຍບາດນີ້. ດຽວເຮົາເອົານ້ຳປາແດກໃສ່ອີກເນາະເພື່ອນໆ ມັນຍັງໜຽວຢູ່. ຄົນ. ແຊບອີ່ຫຼີ.